ການລ່ອງເຮືອແມ່ນ້ຳຂອງວັນທີ 2 ຈາກຫ້ວຍຊາຍ ແຂວງບໍ່ແກ້ວ ໄປຫາທີ່ນະຄອນຫຼວງວຽງຈັນ. ບັນຍາກາດລະຫວ່າງທາງຈະເປັນຈັ່ງໃດ? ແລ້ວເຮົາໄປແວ່ໃສແດ່? ແລ້ວມື້ຄ່ຳນີ້ເຮົາຈະໄປນອນຢູ່ໃສ? ໄປເບິ່ງໄປຊົມຄລິບນີ້ນຳກັນເລີຍພີ່ນ້ອງ. ກະຢູ່ກັບອຸ່ນໃຈໃນວັນທີ 2 ຂອງການລ່ອງເຮືອແມ່ນ້ຳຂອງ ຈາກຫ້ວຍຊາຍໄປຫານະຄອນຫຼວງວຽງຈັນ. ຕອນເຊົ້າມື້ນີ້ ຫຼັງຈາກຕື່ນມາ ກະມີປະຊາຊົນຈະຂ້າມມາແຕ່ຝັ່ງພຸ້ນ ແລ້ວກະມາແຕ່ຫຼາຍໆບ້ານດ້ວຍເຮືອ ເພື່ອຈະມາຂາຍເຄື່ອງຂາຍຂອງ ເພາະວ່າອັນນີ້ແມ່ນຕະຫຼາດນັດ. ຕະຫຼາດນັດແຫ່ງນີ້ຈະມີເດືອນລະຄັ້ງເທົ່ານັ້ນ ເພາະວ່າແຕ່ລະວັນແຕ່ລະອາທິດນີ້ເພິ່ນຈະຍ້າຍໄປແຕ່ລະໝູ່ບ້ານຕາມລ່ອງແມ່ນ້ຳຂອງ ເພາະວ່າມີໝູ່ບ້ານຫຼາຍບ້ານທີ່ຍັງບໍ່ທັນມີທາງລົດ ແລ້ວກະໄປມາບໍ່ສະດວກໃນການຈະໄປຊື້ເຄື່ອງຊື້ຂອງຢູ່ໃນເມືອງ. ສະນັ້ນ ຖ້າຫາກມີຄົນມາຂາຍມາລົງຕະຫຼາດແບບນີ້ ຊາວບ້ານກໍຈະລົງມາຈັບຈ່າຍໃຊ້ສອຍກັນພີ່ນ້ອງ. ຖືວ່າອຸ່ນໃຈກະໂຊກດີທີ່ວ່າມານອນຢູ່ດອນຊາຍ ໂດຍທີ່ວ່າບໍ່ຮູ້ວ່າມື້ນີ້ຈະມີຕະຫຼາດນັດ. ຕື່ນມາກະເຫັນຊາວບ້ານເລີ່ມເຂົ້າມາຂາຍເຄື່ອງຂາຍຂອງ. ໂອເຄ ຫຼັງຈາກພາເລາະພາຊົມຕະຫຼາດໜ້ອຍໜຶ່ງ ແລ້ວເຮົາກໍຈະເດີນທາງຕໍ່ລະພີ່ນ້ອງ. ຫຼັງຈາກເຮົາເລາະຕະຫຼາດປັ່ນເຂົ້າເຊົ້າເປັນທີ່ຮຽບຮ້ອຍ ເຮົາກະກຽມຕົວອອກເດີນທາງໄດ້ພີ່ນ້ອງ. ເລີ່ມອອກເດີນທາງ ເພາະວ່າຕອນນີ້ກະ 9 ໂມງ 9 ໂມງປາຍລະເນາະ. ອອກເດີນທາງໄດ້ ເຮົາຈະເພີນໆໄປ. ອັນນີ້ເປັນວັນທີ 2 ຂອງການເດີນທາງໄປຕາມລ່ອງແມ່ນ້ຳຂອງນີ້ແຫຼະ. ໄປເບິ່ງວ່າມື້ນີ້ເຮົາຊິໄປແວ່ໃສແດ່ ແລ້ວກະເຮົາຊິໄປນອນຢູ່ໃສ. ລອງໄປລຸ້ນໄປເບິ່ງນຳກັນ. ສ່ວນຕະຫຼາດແບບນີ້ອຸ່ນໃຈກະບໍ່ໄດ້ເຫັນມາດົນລະ. ມື້ນີ້ກະໄດ້ມີໂອກາດມາເບິ່ງມາເລາະ. ບັນຍາກາດດີຫຼາຍ. ປະຊາຊົນມາຈາກຫຼາຍບ່ອນຫຼາຍທີ່ ບໍ່ວ່າຈະນັ່ງເຮືອມາ ແລ້ວກະຍ່າງມາ ບາງບ່ອນບາງບ້ານທີ່ວ່າບໍ່ມີທາງລົດ. ຕອນນີ້ເຮົາກະເລີ່ມຕ່າວເຮືອລ່ອງແມ່ນ້ຳຂອງ ໄປຕໍ່ເລີຍພີ່ນ້ອງ. ໂອ້ ເຂດນີ້ນ້ຳແຮງ ນ້ຳແຮງ ກະຍັງຄ້າຍໆກັບມື້ວານເນາະ ມີຫີນ ມີຜາ ແລ້ວກະພູຜາຕ່າງໆ. ນ້ຳນີ້ບາງບ່ອນນີ້ກະແຮງໆ ແມ່ນ້ຳຂອງ. ຖ້າເປັນຊ່ວງຝົນນີ້ ບາງບ່ອນນີ້ເປັນຕາຢ້ານພີ່ນ້ອງ ເປັນຕາຢ້ານບາງບ່ອນ. ນ້ຳແຮງໆ ຕາມທີ່ລ່ອງມາຕະຫຼອດເສັ້ນທາງ ຫຼືວ່າຕະຫຼອດແມ່ນ້ຳຂອງ ກໍຈະເຫັນເຮືອນ້ອຍເຮືອໃຫຍ່ຂຶ້ນໆລ່ອງໆ ເກືອບຕະຫຼອດທາງເລີຍ. ແບບນີ້ກໍຈະເປັນເຮືອໄວ ແລ້ວກໍມີເຮືອນັກທ່ອງທ່ຽວ. ເຮືອນັກທ່ອງທ່ຽວນີ້ກໍຈະມີຂຶ້ນແດ່ລ່ອງແດ່. ສ່ວນໃຫຍ່ນັກທ່ອງທ່ຽວກໍຈະຂຶ້ນມາຈາກຫຼວງພະບາງ ແຕ່ວ່າຈະມາແວ່ນອນຢູ່ປາກແບງ ແລ້ວກໍຂຶ້ນໄປຕໍ່ທີ່ຫ້ວຍຊາຍ ແລ້ວກໍຂ້າມໄປຝັ່ງໄທນັ້ນເອງ. ແລ້ວກໍຈະມີນັກທ່ອງທ່ຽວສ່ວນໜຶ່ງລ່ອງຈາກຫ້ວຍຊາຍ ຫຼືວ່າຂ້າມຊາຍແດນມາແຕ່ຝັ່ງໄທ ຂ້າມມາທີ່ຫ້ວຍຊາຍ ແລ້ວກໍລ່ອງເຮືອແບບນີ້ ໄປນອນທີ່ປາກແບງຄືນໜຶ່ງ ແລ້ວກໍລ່ອງໄປຕໍ່ທີ່ຫຼວງພະບາງ. ກະຖືວ່າຍັງເປັນເສັ້ນທາງໜຶ່ງທີ່ວ່ານັກທ່ອງທ່ຽວຍັງນິຍົມນັ່ງເຮືອຂຶ້ນລ່ອງແມ່ນ້ຳຂອງ ເພື່ອເບິ່ງບັນຍາກາດທິວທັດທຳມະຊາດ, ພູຜາປ່າໄມ້ ແລະກະວິຖີຊີວິດຂອງຊາວບ້ານ ຫຼືວ່າທ່ານສາມາດແວ່ບ້ານຕ່າງໆແບບນີ້. ມື້ນີ້ເຮົາອາດຈະໄປແວ່ໝູ່ບ້ານຈັກໝູ່ບ້ານໜຶ່ງ ຫຼືວ່າສອງໝູ່ບ້ານ ກະແລ້ວແຕ່ພີ່ນ້ອງ ແລ້ວແຕ່ສະພາບການ ແລ້ວກະເວລາຂອງເຮົາ. ດຽວໄປລໍເບິ່ງເຮົາຈະໄປແວ່ໃສ ໄປລໍລຸ້ນນຳກັນ. ຕອນນີ້ກະບ່າຍໆແລ້ວພີ່ນ້ອງ ລົມມາແຮງໆ ຕອນນີ້ລົມມາແຮງຫຼາຍ. ຕອນເຊົ້າບໍ່ມີລົມ, ສ່ວນໃຫຍ່ນີ້ລົມຈະມາຕອນບ່າຍໆແບບນີ້. ບາງຄັ້ງນີ້ກໍສ່ຽວ ລົມມາແຮງຫຼາຍກໍໄດ້. ຕອນນີ້ເຮົາກຳລັງຈະຈອດໝູ່ບ້ານ, ພໍດີມີເດັກໆມາລໍຮັບຢູ່, ມາຕ້ອນຮັບ. ຈະມີໝູ່ບ້ານນ້ອຍໝູ່ບ້ານໜຶ່ງຢູ່ເທິງພູພຸ້ນພີ່ນ້ອງ. ດຽວອຸ່ນໃຈຈະພາຍ່າງຂຶ້ນໄປເລາະທ່ຽວຊົມໝູ່ບ້ານຢູ່ເທິງພຸ້ນ ວ່າຈະເປັນຈັ່ງໃດໝູ່ບ້ານ. ກໍຍັງບໍ່ເຄີຍແວ່ເທື່ອໝູ່ບ້ານນີ້. ອຸ່ນໃຈກໍລ່ອງເຮືອມາເລື້ອຍໆ ແຕ່ວ່າບໍ່ມີໂອກາດໄດ້ແວ່. ປົກກະຕິມາແຕ່ລະເທື່ອນີ້ກໍຈະແວ່ໝູ່ບ້ານໜຶ່ງ, ແຕ່ວ່າມາລອບນີ້ເຮົາມີເວລາຫຼາຍ. ໂອ້ ທາງຂຶ້ນກໍຈະຊັນພໍສົມຄວນ, ແຕ່ວ່າຢູ່ເຮືອ ຫຼືວ່າຢູ່ແມ່ນ້ຳຂອງພຸ້ນເບິ່ງຂຶ້ນມາຄືວ່າບໍ່ສູງປານໃດ, ແຕ່ບັດຂຶ້ນມາແທ້ໆແລ້ວສູງພີ່ນ້ອງ. ແຕ່ໂຊກດີເພິ່ນກໍຍັງມີຮາວເນາະ, ມີຮາວໃຫ້ຈັບ, ຈັບລາວ ຈັບຮາວຂຶ້ນໄປໄດ້. ໂອ້ ໝູ່ບ້ານນີ້ກະຍັງບໍ່ທັນມີໄຟຟ້າເດີ ໝູ່ບ້ານນີ້ພີ່ນ້ອງ. ເສັ້ນທາງນີ້ຊິມີບໍ່ນີ້? ເພາະວ່າເປັນໝູ່ບ້ານຊົນເຜົ່າຂະມຸ, ຊົນເຜົ່າຂະມຸ ທີ່ວ່າຍັງບໍ່ທັນມີໄຟຟ້າ ນ້ຳປະປາ. ຍັງເປັນໝູ່ບ້ານທີ່ວ່າຮັກສາວິຖີຊີວິດດັ້ງເດີມ. ບ້ານເຮືອນຕ່າງໆນີ້ກະຍັງເປັນບ້ານເຮືອນທີ່ວ່າເປັນດັ້ງເດີມຢູ່. ໂອ້ຍ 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 ອາກາດຟ້າລົມແຮງ ອາກາດເຢັນເນາະ. ໝູນ້ອຍກະນອນລີ້ຢູ່. ໂອ້ ຂຶ້ນໄປເທິງພຸ້ນ ຍັງບໍ່ສຸດເທື່ອພີ່ນ້ອງ. ຂຶ້ນໄປເທິງພຸ້ນ ແຕ່ວ່າບ້ານຄືວ່າງຽບໆ ບໍ່ມີຄົນ ເຫັນແຕ່ສອງສາມຄົນ. ປົກກະຕິໄປໝູ່ບ້ານຫຼາຍໆບ່ອນນີ້ຈະເຫັນເດັກນ້ອຍເຕັມ. ເພິ່ນໜ້າຈະໄປໂຮງຮຽນ, ເດັກນ້ອຍໜ້າຈະໄປໂຮງຮຽນ. ສ່ວນໃຫຍ່ໝູ່ບ້ານແບບນີ້ບໍ່ມີເສັ້ນທາງ, ບໍ່ມີໄຟຟ້ານ້ຳປະປາ, ແຕ່ວ່າຈະມີໂຮງຮຽນ ເປັນໂຮງຮຽນປະຖົມ, ປະຖົມສຶກສາ. ໝູນ້ອຍ ໝູໝາເປັດໄກ່ນີ້ຖືວ່າເຕັມຢູ່ຕາມໝູ່ບ້ານເລີຍ. ໂອ້ ໝູນ້ອຍສອງແມ່ເລີຍ ກຳລັງແຍ່ງກິນນົມກັນຢູ່. ໝູນ້ອຍນີ້ຫຼາຍເລີຍພີ່ນ້ອງ ຢູ່ບ້ານນີ້. ບາງບ້ານນີ້ເພິ່ນຈະເອົາຂັງໄວ້ນອກບ້ານ ແລ້ວຈະມີຄອກໂດຍສະເພາະ, ແຕ່ວ່າບ້ານນີ້ເພິ່ນຈະປ່ອຍແບບເປັນ ເພິ່ນເອີ້ນວ່າເປັນຟຣີດອມເລີຍເນາະ, ເອີ້ນວ່າແຮັບປີແອນິມໍລເລີຍ, ແຮັບປີແອນິມໍລ ກໍເປັນຟຣີເຣນຈ໌ ປ່ອຍເລາະຕາມບ້ານເລີຍ. ຂຶ້ນໄປເລື້ອຍໆ ຍັງບໍ່ທັນສຸດ ຂຶ້ນໄປເລື້ອຍໆ ສູງພໍສົມຄວນ, ແຕ່ວ່າເບິ່ງບ້ານເຮືອນຕ່າງໆ ຈະເປັນໄມ້ໄຜ່ສ່ວນໃຫຍ່ ແລ້ວກະບາງບ້ານບາງຫຼັງຈະມີເຄື່ອງຮ່ອນຄຳ ຕາມລ່ອງແມ່ນ້ຳຂອງນີ້ແຫຼະພີ່ນ້ອງ. ມື້ນີ້ເຮົາໜ້າຈະມີບ່ອນຈອດເບິ່ງເພິ່ນຮ່ອນຄຳ, ເບິ່ງຊາວບ້ານຊອກທອງຄຳ. ຕອນນີ້ອຸ່ນໃຈມາຢູ່ເທິງໝູ່ບ້ານ, ແຕ່ວ່າໄປຍັງບໍ່ທັນສຸດ, ກໍຖືວ່າຢູ່ຈອມພູລະພີ່ນ້ອງ. ບ້ານແກ້ງແຫຼະ, ອັນນີ້ຈະເປັນບ້ານແກ້ງແຫຼະ ຢູ່ທີ່ເມືອງປາກແບງ ແຂວງອຸດົມໄຊນັ້ນເອງ. ວ້າວ ເບິ່ງລົງໄປລຸ່ມພຸ້ນ ສູງ ສູງພໍສົມຄວນ. ຕອນນີ້ອຸ່ນໃຈຍ່າງມາເກືອບສຸດບ້ານ ແລ້ວຈະມີທາງລົງອີກໄປທາງໜຶ່ງ ລົງໄປຫາເຮືອ ກັບໄປທີ່ຫາເຮືອເຮົາ. ໂອ້ ໝູ່ບ້ານນີ້ກໍຖືວ່າໃຫຍ່ພໍສົມຄວນ, ວ່າບ້ານນ້ອຍໆ ຢູ່ທາງລຸ່ມພຸ້ນ ເບິ່ງວ່າເຫັນບໍ່ຫຼາຍຫຼັງ, ແຕ່ວ່າຂຶ້ນມາແລ້ວມີຫຼາຍຫຼັງຄາເຮືອນພໍສົມຄວນ. ແຕ່ກ່ອນປະມານ 10 ກວ່າປີຫຼັງທີ່ອຸ່ນໃຈເຄີຍໄປໆມາໆ ແລ້ວກະແວ່ໝູ່ບ້ານຫຼາຍໝູ່ບ້ານ, ເຮືອນແຕ່ລະຫຼັງນີ້ຫຼັງຄາຈະໃຊ້ເປັນຫຍ້າ ຫຼືວ່າໄມ້ຟ້າ ຫຼືວ່າໄມ້ໄຜ່ນັ້ນເອງ, ແຕ່ວ່າຕອນນີ້ຫຼາຍຫຼັງຄາເຮືອນປ່ຽນມາເປັນສັງກະສີ ແລ້ວກະກະເບື້ອງ ເພາະວ່າມັນຈະກຸ້ມດົນກວ່າ ແລ້ວກະບໍ່ຕ້ອງໄດ້ປ່ຽນເລື້ອຍໆ ເພາະວ່າມຸງຝາມຸງຫຍ້ານີ້ ອາດຈະປ່ຽນທຸກໆ 3 4 5 ປີບໍ ປະມານນີ້. ໂອ້ ເບິ່ງໝູພີ່ນ້ອງ ໝູໝາເປັດໄກ່ ໝູນີ້ນອນເຕັມບ້ານເລີຍ. ຍອມຮັບເລີຍວ່າບ້ານນີ້ມີໂຕໝູຫຼາຍໆ ພີ່ນ້ອງເອີຍ. ຫຼັງຈາກໃຊ້ເວລາໄປປະມານ 45 ນາທີໃນການເລາະຊົມໝູ່ບ້ານ ເຮົາກະເດີນທາງຕໍ່ພີ່ນ້ອງ. ບາຍບາຍ ບາຍບາຍ. ເດັກໆມາລໍຖ້າຕ້ອນຮັບ ແລ້ວກະມາສົ່ງທາງພ້ອມ. ໂອເຄ ເຮົາໄປຕໍ່ພີ່ນ້ອງ ໄປຕໍ່. ຕອນນີ້ກຳລັງລ່ອງໄປຕໍ່ເລີຍ ກະໜ້າຈະຍັງບໍ່ໄກຈາກປາກແບງ. ແລ້ວແຜນຂອງເຮົາມື້ນີ້ກະອາດຈະໄປນອນຢູ່ປາກແບງ ເພາະວ່າເຮົາຈະວາງແຜນ ມື້ໜຶ່ງນອນດອນຊາຍ ຫຼືວ່ານອນເຮືອ ແລ້ວກະມື້ຕໍ່ໄປເຮົາຈະໄປນອນຢູ່ທີ່ວ່າເປັນບ້ານໃຫຍ່ແດ່ ທີ່ວ່າມີບ້ານພັກໂຮງແຮມ ປະມານນີ້ພີ່ນ້ອງ. ຕາມການສັງເກດຕະຫຼອດທາງທີ່ລ່ອງມາກໍຈະມີດອນຊາຍ ແລ້ວກໍຈະມີສັດ ສ່ວນໃຫຍ່ກໍຈະເປັນຄວາຍ ມີງົວ ແລ້ວກໍມີແບ້ທີ່ວ່າປ່ອຍແບບຕາມທຳມະຊາດ ກໍສະດວກສະບາຍໃນການລ້ຽງສັດຂອງປະຊາຊົນຢູ່ເຂດນີ້. ເພາະວ່າຜູ້ໃດມີຮົ້ວມີສວນກໍຈະລ້ອມເອົາຮົ້ວເອົາສວນຂອງຕົນເອງ ແລ້ວກໍປ່ອຍສັດໃຫ້ເປັນອິດສະຫຼະ ກໍຖືວ່າສະດວກ. ບັນຍາກາດກໍມືດໆມົວໆເໝືອນເດີມພີ່ນ້ອງ ໝອກຄວັນ. ຕາມທີ່ລ່ອງມາວັນທີສອງກໍເຫັນໝູ່ບ້ານແບບນີ້ຫຼາຍເລີຍພີ່ນ້ອງ, ບໍ່ມີໄຟຟ້າ ນ້ຳປະປາ, ບໍ່ມີທາງລົດ, ທາງເຂົ້າອອກທາງດຽວກໍຄືໄປທາງນ້ຳ. ກໍຖືວ່າໃຊ້ຊີວິດແບບດັ້ງເດີມສ່ວນໃຫຍ່ ຢູ່ກິນຕາມທຳມະຊາດ, ເຮັດໄຮ່ເຮັດນາ, ປູກຜັກປູກໝີ່ ເຮັດຮົ້ວເຮັດສວນຕາມວິຖີຊີວິດຂອງຊາວໄຮ່ຊາວນາປະມານນີ້ເນາະ. ອັນນີ້ກໍອາດຈະເປັນໝູ່ບ້ານໜຶ່ງທີ່ຍັງບໍ່ມີໄຟຟ້ານ້ຳປະປາ ແລ້ວກໍທາງລົດອາດຈະບໍ່ມີ. ກໍເປັນໝູ່ບ້ານທີ່ວ່າຕັ້ງຢູ່ແຄມແມ່ນ້ຳຂອງ. ບ້ານເຮືອນຕ່າງໆກໍຍັງເປັນຊົງແບບດັ້ງເດີມ ເຮັດດ້ວຍໄມ້ ແລ້ວກໍໄມ້ໄຜ່ແບບງ່າຍໆ. ແຕ່ສ່ວນໃຫຍ່ຕາມທີ່ອຸ່ນໃຈເຄີຍແວ່ມານີ້ ຈະມີບ້ານຊົນເຜົ່າຂະມຸເປັນສ່ວນໃຫຍ່ ແລ້ວກໍຈະມີບາງບ້ານເປັນບ້ານຊົນເຜົ່າມົ້ງ ແລ້ວກໍມີລາວລຸ່ມເຮົານຳ. ຊ່ວງລະດູຝົນຜ່ານມານີ້ ອຸ່ນໃຈນັ່ງເຮືອມາເຂດນີ້ ນ້ຳເກືອບຖ້ວມຮອດປະຊາຊົນ ເກືອບຮອດໝູ່ບ້ານ, ແຕ່ວ່າອາດຈະບໍ່ເຫັນຫຼັງຄາເຮືອນຫຼາຍປານນີ້ ເພາະວ່າຕົ້ນໄມ້ໃບຫຍ້າກໍຈະຂຽວງາມປົກຄຸມບ້ານເຮືອນຕ່າງໆ, ແຕ່ວ່າຕອນນີ້ແຫ້ງແລ້ງພໍສົມຄວນ, ຕົ້ນໄມ້ໃບຫຍ້າກໍແຫ້ງຫ່ຽວ. ຕະຫຼອດທາງຕັ້ງແຕ່ເຮົາລ່ອງເຮືອມາແຕ່ມື້ວານ ຕັ້ງຫ້ວຍຊາຍມາ ມາຮອດປັດຈຸບັນນີ້ ໝອກຄວັນນີ້ກະຍັງເໝືອນເດີມພີ່ນ້ອງ, ມືດມົວ ເບິ່ງບໍ່ເຫັນໄກປານໃດ ແລ້ວກະຈະມີແສບຫູແສບຕາໜ້ອຍໜຶ່ງ ເພາະວ່າຊ່ວງນີ້ອາດຈະເປັນຊ່ວງກຳລັງຈູດໄຮ່ຈູດສວນພີ່ນ້ອງ, ຈະມີໄຟລາມປ່າບາງຈຸດບາງເຂດ ກໍເຮັດໃຫ້ມີໝອກມີຄວັນແບບນີ້. ບ້ານນີ້ບໍ່ແນ່ໃຈວ່າຊື່ບ້ານຫຍັງພີ່ນ້ອງ, ອຸ່ນໃຈກໍບໍ່ເຄີຍແວ່ຈັກເທື່ອ ເພາະວ່າກໍມີຫຼາຍໝູ່ບ້ານ, ແຕ່ວ່າບ້ານບາງຫຼັງນີ້ອາດຈະຢູ່ຕ່ຳໜ້ອຍໜຶ່ງ. ຕາມອຸ່ນໃຈຈຳໄດ້ ຊ່ວງລະດູຝົນປີກາຍຜ່ານມານີ້ ບ້ານບາງຫຼັງຢູ່ລຸ່ມຕ່ຳນີ້ນ້ຳຖ້ວມເລີຍ, ແຕ່ວ່າເບິ່ງຊົງນີ້ອາດຈະເປັນໝູ່ບ້ານເກົ່າແກ່ພໍສົມຄວນ. ທ່ານສາມາດເບິ່ງໄດ້ຈາກຕົ້ນໝາກພ້າວ, ຖ້າມີຕົ້ນໝາກພ້າວສູງຂະໜາດນັ້ນ ລະດັບ 100 ປີນີ້ມີຢູ່ເນາະ ບ້ານແບບນີ້. ເພາະວ່າຕົ້ນໝາກພ້າວກວ່າຈະໄດ້ໃຫຍ່ ແລ້ວກະສູງສ່ຳນັ້ນນີ້ ໃຊ້ເວລາຫຼາຍພໍສົມຄວນໃນການຈະເລີນເຕີບໂຕຊ້າ ຕົ້ນໝາກ ແລ້ວກະປົກກະຕິແລ້ວຕົ້ນໝາກພ້າວນີ້ເພິ່ນຈະປູກຢູ່ໃນໝູ່ບ້ານແບບນີ້ເລີຍ, ເພາະວ່າຢູ່ພາກເໜືອຂອງລາວຈະເປັນພູຜາປ່າໄມ້ແບບນີ້ ກະອາດຈະບໍ່ມີສວນ ຫຼືວ່າຟາມໝາກພ້າວ, ສ່ວນໃຫຍ່ກະຈະປູກຢູ່ໃນໝູ່ບ້ານແບບນີ້ແຫຼະເນາະ. ເຮືອໄວພີ່ນ້ອງ, ເຮືອໄວ, ຖ້າທ່ານໃດຟ້າວໄປແບບດ່ວນ ກະສາມາດນັ່ງເຮືອໄວແບບນີ້ໄປໄດ້. ສ່ວນໃຫຍ່ຈະມີຢູ່ເຂດ ທາງເໜືອ ລະຫວ່າງຫ້ວຍຊາຍໄປຫາປາກແບງນີ້ຈະເຫັນຫຼາຍຢູ່ ເຮືອໄວແບບນີ້. ແຕ່ກ່ອນອຸ່ນໃຈຈະເຫັນເປັນເຮືອໂດຍສານຈາກບໍ່ແກ້ວໄປຫຼວງພະບາງເລີຍ ຫຼືວ່າບໍ່ແກ້ວໄປຫາປາກແບງ ແລ້ວກະປາກແບງໄປຕໍ່ຫຼວງພະບາງ. ແຕ່ວ່າຕອນນີ້ລະຫວ່າງປາກແບງໄປຫາຫຼວງພະບາງນີ້ບໍ່ມີຫຼາຍແລ້ວພີ່ນ້ອງ. ສ່ວນໃຫຍ່ກໍຈະເຫັນຢູ່ທາງເໜືອເນາະ ຂຶ້ນປາກແບງມາທາງເໜືອພີ້ລະ. ເຂດນີ້ຈະເປັນພູຜາ ພູຜາສູງພໍສົມຄວນ ແລ້ວກໍຈະມີຕົ້ນໄມ້ໃຫຍ່ແບບນີ້ ຖືວ່າເປັນປ່າ ເປັນປ່າໃຫຍ່ເລີຍລະ. ເຂດທີ່ວ່າປະຊາຊົນບໍ່ສາມາດປູກຝັງໄດ້ ກໍຈະມີຕົ້ນໄມ້ໃຫຍ່ແບບນີ້ ແລ້ວກໍເປັນພູເປັນຜາ ໄດ້ຍິນສຽງນົກສຽງກາຮ້ອງ. ເຂົ້າມາເຂດນີ້ເຢັນຈຽບເລີຍພີ່ນ້ອງ ເຢັນເລີຍ ເພາະວ່າມັນຈະເປັນພູສູງ ແລ້ວກໍມີຕົ້ນໄມ້ໃຫຍ່ຫຼາຍ. ພໍດີລ່ອງມາຮອດເຂດນີ້ ອຸ່ນໃຈເຫັນປະຊາຊົນກຳລັງຮ່ອນຄຳພີ່ນ້ອງ ກຳລັງຊອກຫາທອງຄຳຢູ່. ດຽວເຮົາຈະໄປຈອດຢູ່ດອນຊາຍ ເພື່ອເບິ່ງປະຊາຊົນຮ່ອນຄຳ. ລອງໄປເບິ່ງໄປລຸ້ນນຳກັນວ່າຈະມີຄຳບໍ່ພີ່ນ້ອງ. ເພາະວ່າຕາມລ່ອງແມ່ນ້ຳຂອງ ລະຫວ່າງຫ້ວຍຊາຍຈົນໄປຮອດຫຼວງພະບາງນີ້ ກໍຈະມີຫຼາຍບ່ອນຫຼາຍທີ່ທີ່ວ່າປະຊາຊົນຫາຄຳແບບວິຖີຊາວບ້ານ ຫຼືວ່າຕາມວິທີການຂອງຊາວບ້ານແບບດັ້ງເດີມຫັ້ນນະເນາະ. ເຂດນີ້ໃນລະດູຝົນ ຍາມຝົນນີ້ນ້ຳຈະຖ້ວມໝົດເຂດນີ້ ຈະຢູ່ໃນນ້ຳພຸ້ນລະ. ແຕ່ວ່າຊ່ວງຍາມແລ້ງແບບນີ້ ສາມາດຂຸດເອົາຢູ່ບ່ອນໃດກໍໄດ້ ກວ້າງຂວາງເລີຍເຂດນີ້ ໜ້າຈະມີຫຼາຍຢູ່. ມື້ນີ້ອາກາດເຢັນໜ້ອຍໜຶ່ງ ກໍເລີຍວ່າບໍ່ມີຄົນມາຫຼາຍ. ປົກກະຕິນີ້ຄົນຈະຫຼາຍໆ. ມາເບິ່ງອັນນີ້ເປັນຄ້າຍກັບຫຍັງ ຄ້າຍກັບຮູບຄົນນີ້ເນາະ. ໂອ້ ງາມເລີຍ. ເພິ່ນຈະຂຸດເອົາແບບນີ້ ຂຸດລົງໄປໃນພຸ້ນ. ໝານຢູ່ບໍ່? ໝານຢູ່ບໍ່? ໝານນີ້ ກໍພໍໄດ້ຢູ່ຕິ? ໄດ້ນ້ອຍ ໄດ້ນ້ອຍອະ. ບໍ່ໄດ້ເປັນຕອນນະ? ບໍ່ແຫຼະ. ໂອ້ຍ ໄດ້ຄຳເປັນຕອນ ນະ. ຈຳການຄືມີ. ມື້ນີ້ອາກາດເຢັນເນາະ ຄົນບໍ່ອັນນັ້ນຫຼາຍເນາະ ອາກາດເຢັນເນາະ. ອັນນີ້ເຕ້ເບິ່ງ ເນຍ ໂອ້ ເບິ່ງດູ ມີຄຳຢູ່ໃນເນຍ. ບໍ່ເຫັນເນາະ ມັນເມັດນ້ອຍ ມັນເມັດນ້ອຍນະ ມັນປົນຢູ່ໃນເນຍ. ເຮົາຕ້ອງໄດ້ເອົາອັນນ່າ ເຮັດແນວໃດແຍກມັນນະ? ເອົາບາແຍກ ເອົາ ມີນ້ຳບາເນາະ ເພິ່ນຈະເອີ້ນນ້ຳບາ ເອົາມາແຍກເອົາ ແລ້ວມັນຫັກຈັບໂຕກັນນະ. ເອົາບາແຍກ ແຕ່ມັນຍັງສີຂາວຢູ່ ເວລາເຮົາເຜົາພຸ້ນມັນຊິ ໂອ້ ເອົາບາແຍກແລ້ວໄປເຜົາຕື່ມບາດໜຶ່ງເນາະ. ຄັນຖ້າຫາກວ່າເອົາໄປຂາຍແລ້ວ ມື້ໜຶ່ງເຮົາເຮັດມື້ໜຶ່ງນີ້ໄດ້ຂາຍໄດ້ຫຼາຍປານໃດ? ໂອ້ ເປັນມື້ກໍໄດ້ດຳແສນ ໄດ້ 50 60 ພັນ. ໄດ້ມື້ 50 60 ພັນ ແສນໜຶ່ງກໍໄດ້ເນາະ ແລ້ວແຕ່ມື້ໂຊກດີໂຊກບໍ່ດີເນາະ. ໂອ້ ກະຫຼິ້ນນ້ຳແບບນີ້ກໍຮັກດີຄືກັນ ມ່ວນ ອາກາດຮ້ອນແລ້ວກໍຕ່າງຫຼິ້ນນ້ຳ ໄປຕາມບໍ່ມີວຽກ. ເພິ່ນຈະໄປຂຸດເອົາ ມາລອງເບິ່ງ ຈະຂຸດເອົາເຂດນີ້ລະ. ເພິ່ນວ່າແຮ່ງຂຸດໄປເລິກເທົ່າໃດແຮ່ງມີຄຳຫຼາຍວ່າຊັ້ນ. ໂອ້ ເລິກໆ ແບບນີ້ ໂອ້. ໂອ້ ນີ້ໆໆ ເຫັນບໍ່? ນີ້ໆໆ ເລື່ອງໆ ຢູ່ນີ້ໆໆ ເລື່ອງໆ ນີ້ເຫັນຄຳເດ້ນີ້ນະ. ນີ້ເຫັນບໍ່ ເຫັນບໍ່? ສີເຫຼືອງໆ ນີ້. ໂອ້ ເປັນຕອນເລີຍ. ຫຼາຍຄົນກໍຈະຂຸດເອົາເຂດນີ້ແຫຼະ. ຄຳນີ້ມັນຢູ່ເລິກບໍ່ ຫຼືວ່າຢູ່ຕື້ນ? ຂຸດໄປເລິກມີຫຼາຍກ່ອນບໍ່ ຫຼືວ່າຢູ່ໜັກທາງໜ້າດິນນີ້? ໂອ້ ໜ້າຈະແມ່ນຢູ່ໃນເລິກພຸ້ນລະເນາະ ມັນຈົມໄປຢູ່ພື້ນ. ຊິປະມານນີ້ເນາະ ຖືວ່າລ່ອງນ້ຳຂອງມາຕັ້ງແຕ່ຫ້ວຍຊາຍໄປຮອດຫຼວງພະບາງ ກໍຈະມີປະຊາຊົນແບບນີ້ແຫຼະ ຊອກຫາຄຳ. ແຕ່ວ່າກໍມີບາງຈຸດບາງບ່ອນທີ່ວ່າມີບໍລິສັດເພິ່ນໃຊ້ລົດໃຊ້ກົນຈັກເອົາ. ອັນນີ້ແບບ ຈະເປັນແບບວິຖີຂອງຊາວບ້ານທີ່ວ່າເຮັດກັນມາຕັ້ງແຕ່ຍາວນານ ປະມານນີ້ແຫຼະເນາະ. ຢູ່ໃນກອງຂີ້ດິນນີ້ບໍ່ຮູ້ວ່າມີ 1 ບາດບໍ່ ຫຼືວ່າ 2 ສະລຶງ ບໍ່ຮູ້ແລ້ວເດ້ນີ້. ໄປຕັກມາແລ້ວກໍຈະມາລ້າງໃສ່ແບບນີ້ເນາະ. ເອົາໝາກຫີນອອກ ເອົາໝາກຫີນໃຫຍ່ອອກ ຈົ່ງແຕ່ຄຳລອດລົງໄປພື້ນພຸ້ນເນາະ ເພາະວ່າຄຳມັນຈະໜັກກ້ອນຫີນເດ້ ແມ່ນບໍ່? ຄຳມັນໜັກກວ່າ. ມັນຈະຈົມໄປຢູ່ພື້ນ. ໂອ້ ເຫັນບໍ່? ເຫັນຄຳບໍ່? ມີບໍ່? ມີບໍ່? ເປັນຕອນອອກມາຈັກສອງສາມຕອນໜຶ່ງພໍແລ້ວເນາະ. ຢືນຢູ່ລ້າໆ ຊິກໍບໍ່ຫຼາຍ ກໍໄດ້ງວນສ່ຳນີ້ເນາະ ໄດ້ງວນສ່ຳນີ້ກໍເອົາແລ້ວນະເນາະ. ຄັນໄດ້ແບບນັ້ນແລ້ວແມ່ນລວຍລະ. ລະວັງເດ້ ອັນນ່າ ເຈົ້ານະໄປຄ່ອມໝໍ້ ອັນນ່າ ໝໍ້ຄຳເດ້ ຂ້າງຫັ້ນນະ. ໂອ້ ອອກເປັນສີເຫຼືອງໆ ຢູ່ເລີຍ. ໂອ້ຍ ນີ້ໆໆ ຈຸກລຸກໄປໜຸ່ງກລາງກະຕື່ນ. ເຫັນແທ້ໆ. ໂອ້ ຄຳເດ້ນີ້ນະ ຄຳ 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 ພີ່ນ້ອງ ຕອນບັກໃຫຍ່. ໂອ້ ໝານແລ້ວມື້ນີ້ນະ. ເຫັນບໍ່? ສີເຫຼືອງໆ ນີ້ແມ່ນຄຳແລ້ວນີ້ນະ. ໂອ້ ເຮົາກໍບໍ່ໄປຫາເອງ ມາຫາຄຳ. ອັນເອົາຄືບາງ ມີນ້ຳບາແຍກຈັບອອກຕື່ມແມ່ນບໍ່ນີ້? ແລ້ວກໍເອົາໄປຈູດໄປເຜົາ. ໂອ້ ເປັນຕອນເລີຍເນາະ. ໄດ້ມື້ໜຶ່ງສ່ຳເມັດເຂົ້າສານນີ້ກໍພໍແລ້ວເນາະ. ໄດ້ອະ ສ່ຳເມັດເຂົ້າສານ ໄດ້ຢູ່ຕິ ປາ ພູນທາງ ພູນໄວ ພູນລຸ່ມມັນນັ້ນກໍ. ຫຼັງຈາກແວ່ເບິ່ງຊາວບ້ານເພິ່ນຮ່ອນຄຳ ແລ້ວເຮົາກໍໄປຕໍ່ພີ່ນ້ອງ ລຸຍຕໍ່ ໃກ້ຈະຮອດປາກແບງລະ. ໝູ່ບ້ານອີກຕື່ມໝູ່ບ້ານ ໝູ່ບ້ານນີ້ເບິ່ງຊົງນີ້ຄືຈະມີທາງລົດລະ ເພາະວ່າມັນຈະບໍ່ໄກຈາກປາກແບງລະພີ່ນ້ອງ. ຕອນນີ້ເຮົາເຂົ້າມາໃກ້ໆກັບປາກແບງລະ ໃກ້ຈະຮອດ. ມື້ຄ່ຳນີ້ເຮົາຈະນອນຢູ່ປາກແບງ ແລ້ວກໍຈະນອນຢູ່ໂຮງແຮມ ເພາະວ່າມີບາງຄົນບາງທ່ານຍັງບໍ່ທັນໄດ້ອາບນ້ຳມື້ວານນີ້ ເພິ່ນບໍ່ກ້າອາບນ້ຳຂອງເນາະ. ໂອ້ ເຮືອໄວພີ່ນ້ອງ ເຮືອໄວ ໄປຢ່າງໄວເລີຍ. ບໍ່ເຫັນມື້ກີ້ນີ້ຈົນຕື່ນ ແລ່ນໄວຂະໜາດ. ແຕ່ວ່າໂຊເຟີເຮືອ ຫຼືວ່າກັບຕັນຕ້ອງຊຳນານແທ້ໆ. ຫຼັງຈາກລ່ອງເຮືອມາກະຫຼາຍຊົ່ວໂມງພໍສົມຄວນ ເພາະວ່າຈະລວມທັງແວ່ຈອດໝູ່ບ້ານ ເພາະວ່າຈະຈອດເບິ່ງຊາວບ້ານຮ່ອນຄຳຕາມລ່ອງແມ່ນ້ຳຂອງ. ຜ່ານມາກະໄດ້ຮອດ 5 ຊົ່ວໂມງປາຍພີ່ນ້ອງ ລວມໆທັງໝົດ ທັງແວ່ທັງຈອດ 5 ຊົ່ວໂມງປາຍ. ກະແປວ່າຕອນນີ້ເຮົາກຳລັງກ້າວເຂົ້າສູ່ປາກແບງ ບ່ອນເຮົາຈະນອນມື້ຄ່ຳນີ້. ຂົວທີ່ເຫັນຢູ່ທາງໜ້ານີ້ຈະເປັນຂົວຂ້າມ ລະຫວ່າງຂ້າມໄປປາກແບງ ແລ້ວກໍຈະມີເສັ້ນທາງ ເຊື່ອມໂຍງໄປຮອດພຸ້ນລະ ອຸດົມໄຊ ແລ້ວກະຂ້າມໄປອີກຝັ່ງກະຈະເປັນໄປທາງພຸ້ນລະ ເມືອງເງິນ ພີ່ນ້ອງ ແຂວງໄຊຍະບູລີ ເມືອງເງິນ ແລ້ວກະເມືອງເງິນກະຈະເປັນໃກ້ໆກັບຊາຍແດນໄທລາວ ຂ້າມໄປຈັງຫວັດນ່ານ ປະເທດໄທພຸ້ນລະເນາະ. ພຸ້ນພີ່ນ້ອງ ເຫັນບໍ່ ທາງໜ້າພຸ້ນ ຢູ່ຈອມພູພຸ້ນ ອັນນັ້ນເປັນໂຮງແຮມພີ່ນ້ອງ ໂຮງແຮມເລີແກຣນ ກະຖືວ່າເປັນໂຮງແຮມ ຣີສອດໜຶ່ງທີ່ວ່າໃຫຍ່ພໍສົມຄວນຢູ່ປາກແບງ ແຕ່ວ່າປາກແບງນີ້ຈະມີບ້ານພັກໂຮງແຮມຫຼາຍເລີຍລະ ໂດຍສະເພາະກະຈະເປັນບ້ານພັກ ມີຫຼາຍບ່ອນເລີຍໃຫ້ທ່ານໄດ້ເລືອກ ບໍ່ວ່າຈະເປັນແບບລາຄາປະຢັດສຳລັບແບັກແພັກເກີ ຫຼືວ່າຜູ້ໃດຕ້ອງການລາຄາແບບເບົາໆ ກະມີຫຼາກຫຼາຍໃຫ້ເລືອກຢູ່. ກະຄືອຸ່ນໃຈໄດ້ຣີວິວໄປຫຼາຍຄລິບກ່ອນໜ້າ ປາກແບງກະຖືວ່າເປັນຈຸດທີ່ວ່ານັກທ່ອງທ່ຽວມາແວ່ນອນຄ້າງຄືນ ບໍ່ວ່າຈະລ່ອງມາແຕ່ຫ້ວຍຊາຍ ເພື່ອມຸ່ງໜ້າໄປຫາຫຼວງພະບາງ ກະຈະມາແວ່ຄ້າງຄືນຢູ່ນີ້ ແລ້ວກະຂຶ້ນມາຈາກຫຼວງພະບາງ ຈະຂຶ້ນໄປຫ້ວຍຊາຍ ຫຼືວ່າຊາຍແດນລາວໄທ ກະຈະມາແວ່ນອນຄ້າງຄືນຢູ່ນີ້ ກະເລີຍວ່າເປັນຈຸດສູນກາງສຳລັບນັກທ່ອງທ່ຽວມາແວ່ນອນພີ່ນ້ອງ. ຕອນແລງແຕ່ລະວັນນີ້ກະຈະເຕັມ ຖືວ່າຄຶກຄື້ນໄປດ້ວຍນັກທ່ອງທ່ຽວ ແລະຕອນເຊົ້າກະຈະພາກັນເຊັກເອົາອອກໄປໝົດ ແລະຕອນສວາຍນີ້ກະຈະງຽບໆແດ່ເນາະ ເປັນບ້ານເປັນເມືອງນ້ອຍໆ ຕັ້ງຢູ່ແຄມແມ່ນ້ຳຂອງແບບນີ້ລະ. ທາງໜ້າພຸ້ນກະຈະເປັນທ່າເຮືອ ຂຶ້ນທ່າເຮືອຂຶ້ນໄປກະຈະເປັນປາກແບງລະ. ໂອເຄພີ່ນ້ອງ ສຳລັບມື້ນີ້ເຮົາກະຈະແວ່ນອນຢູ່ນີ້ເຊັ່ນກັນ. ກະຄືອຸ່ນໃຈເວົ້າໄປເນາະ ບາງທ່ານຍັງບໍ່ທັນໄດ້ອາບນ້ຳມື້ວານນີ້ ເພິ່ນບໍ່ກ້າລົງແມ່ນ້ຳຂອງພີ່ນ້ອງ ສະນັ້ນເຮົາຕ້ອງໄດ້ພັກນອນຢູ່ໂຮງແຮມ. ສ່ວນໂຮງແຮມພວກເຮົາຈະໄປນອນຢູ່ກະຄືປາກແບງລອດເນາະ ຢູ່ເທິງພູເຊັ່ນກັນ. ດຽວອຸ່ນໃຈຈະຂຶ້ນໄປຢູ່ເທິງ ຖ່າຍລົງມາເບິ່ງວິວ. ຕອນນີ້ອຸ່ນໃຈມາຮອດໂຮງແຮມເປັນທີ່ຮຽບຮ້ອຍ ເບິ່ງລົງໄປວິວແມ່ນ້ຳຂອງງາມເລີຍພີ່ນ້ອງ. ກະຊິປະມານນີ້ເນາະ ສຳລັບຄລິບວັນນີ້ພີ່ນ້ອງ. ມື້ອື່ນເຮົາໄປຕໍ່ກັນພີ່ນ້ອງ ລ່ອງແມ່ນ້ຳຂອງໄປຕໍ່ ວ່າເຮົາຈະໄປນອນ ໄປເບິ່ງ ໄປແວ່ຢູ່ໃສ ໄປລຸ້ນເບິ່ງຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ກະຂໍຈົບໄວ້ພຽງສ່ຳນີ້ເນາະ ເຈີກັນຄລິບຕໍ່ໄປພີ່ນ້ອງ. ສະບາຍດີ.